ທີ່ມາອັນນັ້ນນ້ອງແພງທຸກຄົນເອີຍ. ພວກນ້ອງແພງເອົາມາລ້ຽງງົວ. ບໍ່ແພງ ອັນນີ້ເຈົ້າກິນນ້ຳຢູ່ນີ້ບໍ່? ຮະ? ເຈົ້າກິນນ້ຳຢູ່ນີ້ບໍ່? ກິນແບບມື້ຕົ້ມ ມື້ບໍ່ໄດ້ຕົ້ມ ກິນຂ້າວແລ້ວກໍບໍ່ໄດ້ຕົ້ມ. ບາງມື້ກໍຕົ້ມກິນ ບາງມື້ກໍບໍ່ໄດ້ຕົ້ມແມ່ນບໍ່? ສ່ວນຫຼາຍຕົ້ມ. ບໍ່ ນ້ຳອັນນີ້ອອກຕະຫຼອດປີບໍ່ ຫຼືວ່າຈັ່ງໃດ? ອອກຈົນຮອດເດືອນ 5 ເດືອນ 6 ໃສ່. ຈົນຮອດລະດູຝົນ. ສະແດງວ່າໝົດປີນີ້ອອກເລີຍ. ເອີ ເລິກບໍ່ອັນນີ້ນະ? ເລິກຫັ້ນແຫຼະ. ເລິກເຕີບບໍ່ອັນນີ້ນະ? ລິບບໍ່ຫົວຂ້ອຍ? ບໍ່ລິບຕິເນາະ. ແມ່ນ ນ້ຳອັນ ໂອ້ຍ ລິບ ລິບຫົວ ລິບແມ່ນບໍ່? ກໍໄດ້ຫົວກໍ ໂອ້ ພຽງນີ້ເລີຍ. ໂອ້ ຍາມມັນບົກລົງຫະ. ພຽງຄໍ ຍາມແລ້ງນີ້ບົກຮອດໃສຫະ ຫຼືວ່າມັນລົ້ນຢູ່ແບບນີ້ຕະຫຼອດ? ບໍ່ ມັນກໍບົກລົງຢູ່ຍາມແລ້ງ. ແຕ່ວ່າຫາກເຮົາຕັກໄດ້ຕະຫຼອດ. ແຕ່ຄັນວ່າຍາມເດືອນອັນນັ້ນກໍເຮົາຕ້ອງໃຊ້ຄໍເກາະຫັ້ນນະ ຕັກ. ໂອ້ຍ ສະແດງວ່າເລິກເຕີບໄດ໋ ໃສ່ຄໍເກາະນີ້. ສະແດງວ່າເລິກເຕີບເດ້ອັນນີ້ນະ. ຖືວ່າເຮົາມາຕັກນ້ຳຢູ່ນີ້ມັນບໍ່ກິນຫະ? ກິນທຸກມື້ຢູ່ນີ້. ໂອ້ ອອກນາກິນມື້ຕົ້ມ ມື້ບໍ່ໄດ້ຕົ້ມ ອັນນັ້ນ ຕອນພໍ່ເພິ່ນຕົ້ມ. ອາບກໍອາບຢູ່ນີ້ເລີຍແມ່ນບໍ່? ພຸ້ນລະຕັກເອົາ. ເອີ ນັ້ນແຫຼະ ວ່າພາກັນຕາກ ດຽວລາວມາໂຕນອາບຢູ່ນີ້ເດີ. ວ້າຍ ຢ່າໄປເຮັດເດີເນາະ. ເອີ ບໍ່ເຮັດດອກ ດຽວໄດ້ ບໍ່ມີໃຜເດີ. ເອີ ຢ້ານວ່າສາວແພງມາອາບກ່ອນ ແລ້ວເພິ່ນໃຫ້ ບໍ່ໄດ້ເດ້ເຈົ້ານີ້. ຕັກເຂົ້າໄປອາບຢູ່ໄກໆພຸ້ນແຫຼະເນາະ ພຸ້ນລະ ແຖວນັ້ນພຸ້ນແຫຼະ ພຸ້ນ ແຖວໂນນແຖວນັ້ນພຸ້ນເນາະ ໃຫ້ມັນລົງໄປໄຮ່ນາພຸ້ນ. ແມ່ນ. ເອົ້າ ພຸ້ນ ອ້າວ ພໍ່ແມ່ນ້ອງເຈົ້າບໍ່ພຸ້ນ ໄປຍັງນະພຸ້ນ. ຈັກ ພຸ້ນ ອອກຕາງພຸ້ນ ທອດຕາງພຸ້ນ. ເອີ ໄປຕາງພຸ້ນເດ້ ອອກຕາງພຸ້ນ ທອດຕາງພຸ້ນ. ຈະເປັນໄປໄດ້ ນີ້ກໍນາເນາະ ແຕ່ວ່າເຂົ້າບໍ່ງາມນະແພງເນາະ. ເຂົ້າບໍ່ງາມ ແຕ່ພໍລາວຈັ່ງວ່າບໍ່ຄຸ້ມ. ໃນນີ້ກໍຈະນາໜ້ອຍດຽວນະ ສອງສາມໄຮ່ ແຖວນີ້ກໍຂຶ້ນໄປ. ມັນບໍ່ໄດ້ເປັນໄຮ່ ເປັນແບບດຳແຖວດອກ. ເອີ ດຳແຖວເດີ່ນນີ້ແຫຼະ. ເອີ ມັນບໍ່ໄດ້ເປັນໄຮ່ນາ ເປັນນາເຮົາດຳໃສ່ເດີ່ນຊື່ໆນະ ນີ້ນະ. ເອີ ເບິ່ງດູທຸກຄົນ ເຂົ້າກໍໄດ້ ແຕ່ພໍເພິ່ນຈະວ່າບໍ່ກຸ້ມຢູ່ກຸ້ມກິນ. ປີນີ້ກໍຂຸດດຳເທື່ອໆ. ອັນນີ້ນະ ຂຸດເອົາບໍ່ອັນນີ້ນະ? ແມ່ນ. ເອົາເລີຍ ຖ່າຍ ມັນຖ່າຍບໍ່ໄດ້ ເຮົາຂຸດເອົາ. ເອົາເລີຍ ເວົ້າອີ່ຫຼີ. ເອີ ກໍເລີຍ ເອີ ແຖວໆນີ້ນີ້ ຂຸດເອົານະ ອັນນີ້ນະ. ເອີ ຂຸດເອົາ ມັນຖ່າຍບໍ່ໄດ້ ມັນຫຼົ່ມມາກໍ ເອີ ມັນຫຼົ່ມ ຖ່າຍບໍ່ໄດ້. ແມ່ນ ຂຸດເອົາມາເລີຍ ຂຸດແບບວ່າຖ່າຍຢູ່ ແຕ່ວ່າ ແຖວໂນ້ນໆເນັ້ນໆນີ້ນະ. ເຮົາລົດລົງແລ້ວມັນຫຼົ່ມປຶບບໍ່ ຫຼືວ່າແນວໃດ? ກໍມິດ ເອີ ໃສ່ລົດໄຖນາຫັ້ນນະທຸກຄົນ ລົງໄປບໍ່ໄດ້. ມີຢູ່ລົດໄຖ ແຕ່ວ່າມັນຢາກຫຼົ່ມກໍເລີຍ ພາກັນຂຸດເອົາແມ່ນບໍ່? ແມ່ນ. ແຕ່ລະປີພາກັນຂຸດເອົາ ຕົວໃດມັນຫຼົ່ມມັນຫຍັງແຫຼະ. ເອີ ແມ່ນ ກໍແຕ່ລະປີ. ຄັນວ່າຕົວໃດມັນບໍ່ໄດ້ຫຼົ່ມກໍອັນນັ້ນເອົາ. ໂດຍ ໂດຍ ໂດຍ. ຄືໄຮ່ໃຫຍ່ແຮງບໍ່ເປັນ ປີກາຍຍັງວ່າໄດ້ກ່ຽວລະ ໄຮ່ແຕ່ກ້າ ປີນີ້ບໍ່ໄດ້ກ່ຽວເລີຍ. ຄືວ່າບໍ່ມີຮອດອັນນັ້ນເນາະ ບໍ່ມີຮອດ ຕາຍໝົດເລີຍ. ໂອ້ ຕາຍຜ່າ ຕາຍອີ່ຕົນເພິ່ນທຸກຄົນເອີຍ. ເອີ ນາມັນຢູ່ໂນນຢູ່ສູງ. ເອົ້າ ບໍ່ ອັນເຮົາແນມເຫັນໄປໄກໆພຸ້ນນະ ອັນນັ້ນເປັນບັກເປັນຫຍັງບໍ່? ແມ່ນ ເປັນພາຍຍອດບັກນີ້ບໍ່? ແມ່ນ. ປາດ ຕັ້ງແຕ່ພຸ້ນອ້ອມເລີຍນະ. ອໍ ຈົນຮອດ ໂດຍ ໂອ້ຍ ກິນນ້ຳກິນໃນຢູ່ໃນນີ້ເລີຍ. ແມ່ນ. ກິນຢູ່ນີ້ແຫຼະ ກິນຢູ່ນີ້ ກິນນີ້. ໂອ້ ສຸດຍອດເລີຍເດ້ນີ້ ນ້ຳນີ້ກໍໃສອີ່ຫຼີເດ້. ບໍ່ໄດ້ສະດົນແລ້ວ ມາສະບໍ່ບົກເລີຍ ນ້ຳ ເອີ ນ້ຳມັນອອກຫຼາຍເນາະ. ແຕ່ວ່າແຖວໆນີ້ກໍໂອເຄຢູ່ທຸກຄົນ ບໍ່ໄດ້ມີບ້ານເຮືອນຄົນ ເພິ່ນຢູ່ໃນກາງໂຄກຫັ້ນນະ ຊິຊະ. ເອີ ນາຢູ່ໃກ້ໝູ່ ໃກ້ບ້ານນັ້ນແຫຼະ. ຢູ່ໃກ້ບ້ານ ຢູ່ໃນກາງໂຄກທຸກຄົນ ກາງໂຄກກາງດົງຢູ່ບໍ່ຊີ້ແຫຼະ. ແຕ່ແບບຢູ່ຈົນຮອດຍາມແລ້ງພຸ້ນແຫຼະ ຢູ່ຈົນຮອດຍາມແລ້ງໄດ້ແມ່ນບໍ່? ພໍ່ກັບແມ່ນອນນາ ແຕ່ເຮົານອນເຮືອນນະ ບໍ່ມີໃຜເຝົ້າເຮືອນ ນອນເຮືອນ ນອນເຮືອນ. ແມ່ນ. ເສຍດາຍເນາະ ແຕ່ບໍ່ມີຜົວນອນເຮືອນນຳ. ແມ່ນ ມີຜົວກໍນອນກັບລູກຄືເກົ່າ. ເອີ ນອນກັບລູກ. ເຖົ້າ ເຢັນເດ້ນະ ແມ່ນ. ເຢັນ ຄືຊິເຢັນຄັກຢູ່. ໂອ້ຍ ບໍ່ໄດ້ອາບວ່າ ຫາກລົງອາບໄດ້ນະ ບໍ່ໄດ້ລາວວ່າ ຊິລົງອາບນ້ຳ ລາວກໍບໍ່ໃຫ້ລົງນະທຸກຄົນເອີຍ ລາວວ່າໃຫ້ຕັກຂຶ້ນອາບແມ່ນບໍ່? ແມ່ນ. ຈັ່ງໃດຊິຊ່ວຍໜ້ານີ້ທຸກຄົນ ມັນສຳຜັດກັບນ້ຳເຢັນໆຂອງລາວນີ້. ເມື່ອກ່ອນກໍເຄີຍກິນນ້ຳແຈ່ໄຮ່ນາຄືກັນ ອັນນີ້ເຂົາເອີ້ນນ້ຳແຈ່ໄຮ່ນາເນາະ. ແມ່ນ. ເປັນນ້ຳສ້າງແຈ່ໄຮ່ນາ ແຕ່ວ່າອັນນີ້ມັນເປັນນ້ຳອອກບໍ່ ອັນນີ້ນະ ໄຫຼອອກເລີຍໆ ທຸກຄົນນີ້. ນີ້ ນ້ຳໄຫຼອອກເລີຍໆ ນີ້ ເຕັມມາທົ່ວ ລົ້ນເລີຍນະ. ລົ້ນເລີຍແມ່ນບໍ່? ຮອດໃໝ່ເລີຍ ແລ້ວກໍຝົນຕົກແຮງໆ ມັນກໍໄຫຼອອກ ບໍ່ຊິໄຫຼລົງໄປພຸ້ນເລີຍ. ບໍ່ເຄີຍຂຸ້ນແມ່ນບໍ່ ຝົນຕົກປານນັ້ນກະ ນ້ຳຢູ່ພື້ນນີ້ນ້ຳແຮງອັນນີ້. ນ້ຳອອກແຮງ ຍອມຮັບວ່ານ້ຳອອກແຮງ ເຮົາສົມມຸດເຮົາຊາດນີ້ ມັນອອກເປັນນັ້ນເລີຍນະ ແຕ່ບໍ່ບົກຈັກເທື່ອ. ອອກໄປເລີຍແມ່ນບໍ່? ແມ່ນ. ນ້ອງແພງ ນ້ອງແພງ ທຸກຄົນເອີຍ ຮີບຈອງກັນເຂົ້າມາເດີ. ຮີບຈອງກັນມາ ສາວແມ່ຮ້າງລູກສອງ ນ້ອງມີຄວາມງາມ ສ່ຳນັກຮຽນ ມ.ວ້າຍ ບໍ່ແມ່ນນະ ອັນນັ້ນມັນເພງ ສາວ ອັນຫຍັງ ສາວແມ່ຮ້າງລູກສາມບໍ່ ອັນນະ ອັນນີ້ເປັນແມ່ຮ້າງລູກສອງເນາະ ແຕ່ບໍ່ໄດ້ເປັນແມ່ຮ້າງລູກສາມເນາະ. ຢ່າໃຫ້ມີເປັນແມ່ຮ້າງລູກສາມເດີ ບໍ່ໃຫ້ເດ້ ບັດນີ້ເອົາ ບັດນີ້ໃຫ້ເອົາແລ້ວເອົາເລີຍເດ້. ກໍແມ່ນມີຜູ້ເອົາ ເອົາແລ້ວເອົາເລີຍ ຄັນວ່າບໍ່ມີຜູ້ເອົາ ແມ່ນ ເຮົາກໍບໍ່ໄດ້ຢາກເປັນດອກເນາະ ແມ່ຮ້າງເນາະ ແຕ່ວ່າມັນ ໃຜຢາກເປັນແມ່ຮ້າງ ບໍ່ຢາກເປັນ ແຕ່ວ່າ ແຕ່ມັນຈຳເປັນນີ້ແຫຼະ ຈຳເປັນ ເປັນ ໝູ່ບໍ່ມັກເຮົາເຮັດໄດ້ຊະ ແບບວ່າເຮົາປະເຂົາ ເຂົາປະເຮົາເນາະ. ເພິ່ນໜີປະເຮົາບໍ່ ຫຼືວ່າຈັ່ງໃດ? ແມ່ນ ເພິ່ນແບບວ່າ ທີແລກກໍເພິ່ນກໍມາຊູເຮົາເນາະ ຊູແລ້ວບັດນີ້ເຮົາໄດ້ເມືອກ່ຽວເຂົ້າຊ່ອຍເພິ່ນເນາະ ເພິ່ນຄືຂະໜາດວ່າລູກຜົວຊວນເມືອກ່ຽວເຂົ້າເນາະ ສອງແສນແລ້ວກໍເມືອເນາະ ເມືອປຶບແລ້ວບັດນີ້ເຮົາກ່ຽວເຂົ້າແລ້ວ ແລ້ວເພິ່ນກໍວ່າໄລ່ເຮົາໜີ ໄລ່ເຮົາໄປນອນຕາລ່າງຫຍັງກັບລູກເຮົາ ເຮົາວ່າເປັນບ້າບໍ່ ເຮົາຊິໄປນອນຕາລ່າງ ເຮົາກໍເລີຍວ່າໄປຊີ້ ເອົາແຫຼະ ເນາະ ຄືວ່າເປັນແນວນັ້ນ ກໍບໍ່ຮູ້ວ່າ ໂອ້ ອັນນັ້ນເຮົາເວົ້າຫຼາຍກໍເວົ້າຫຼາຍ ບາງຄົນກໍວ່າລູກເມຍມຶງບໍ່ດີຈັ່ງຊັ້ນຈັ່ງຊີ້ ພີ່ນ້ອງເຂົານະວ່າ ແບບເຮົາກໍບໍ່ດີ ບໍ່ດີໃຈ ເຮົາກໍເມືອຢູ່ເຮືອນກໍເຮັດກິນຢູ່ ເຮົາກໍລຸກເຂົ້າເຊົ້າທ່ຽວເນາະ. ໂດຍ ເຮັດແລ້ວ ເຮົາກໍບໍ່ແມ່ນເຮົາບໍ່ເຮັດວຽກເຮືອນວຽກຊານເນາະ ໜຶ້ງເຂົ້າເປົ່າໄຟ ເຂົາບໍ່ມັກເນາະ ຈັ່ງໃດກໍເຂົາບໍ່ມັກຢູ່ດີນະ ເຮົາເຮັດກັບເຂົາ ເຂົາວ່າເຮົາບໍ່ໄດ້ເຮັດຫັ້ນນະ. ໂດຍ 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 ໂດຍ. ເຮົາກໍບໍ່ໄດ້ເວົ້າຫຼາຍ. ເພິ່ນໄລ່ໃຫ້ເຮົານີ້ໄປນອນຢູ່ຕາລ່າງ. ແມ່ນ ຄວາມຈິງໄລ່ເຮົາເນາະ ກັບລູກເຮົາໄປນອນ ບໍ່ ມຶງໄປນອນຄອກໄກ່ ເອົ້າ ເຂົາວ່າເຮືອນໃຜ ເຂົາຊິມີໄປນອນຄອກໄກ່ ຜີປ່າວ່າເຈົ້າ. ສະມາເປັນແນວນັ້ນ. ຂ້ອຍຈຶ່ງພາລູກຂ້ອຍຍ່າງລັດປ່າອ້ອຍນີ້. ໃຫຍ່ນີ້ ຍ່າງລັດປ່າອ້ອຍມາເລີຍ. ແມ່ນ ປ່າອ້ອຍໂຕກໍຊຸມອ້າຍເຫັນແຕ່ ໂອ້ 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 ມັນໄກເຕີບໃດ ໄກຕັ້ງແຕ່ບ້ານດົງມາຫາ ຈະວ່າໄກບໍ່ ລູກຜູ້ທີສອງເຮົາກໍເຈັດ ມັນບໍ່ແມ່ນເປັນອັນນັ້ນພຸ້ນນະ ມັນ ຕັ້ງແຕ່ບ້ານດົງໄປຫາ ມັນບໍ່ແມ່ນ 10 ປາຍຫຼັກພຸ້ນນະ. ແມ່ນ ມັນວ່າມັນຮອດເຈັດແປດຫຼັກ ກູກໍບໍ່ຈັກເດີ. ບໍ່ວ່າໄດ໋ ມັນກາຍໄດ໋. ຜູ້ທີສອງເຮົາກໍອຸ້ມໃສ່ ມັນກາຍໄດ໋ ຂ້ອຍ 10 ປາຍພຸ້ນແຫຼະ. ເຮົາກໍຈູງ ແລ້ວກໍເອົານ້ຳຕຸກໜຶ່ງ ເອົາເຂົ້າຕິບໜຶ່ງ ຫາບເອົາພາລູກຍ່າງມາແຕ່ບ້ານດົງ. ໂອ້ ຈະວ່າເນາະ ເອົາໄລ່ເຮົາໜີເນາະ ເຮົາກໍໜີ ເຮົາກໍໃຈໃຫຍ່ເດ້ ເຮົາກໍເຮັດ ເຮົາກໍໜີໃຫ້ເບິ່ງນີ້ແຫຼະ. ແລ້ວເພິ່ນກໍມາລັດເຮົາກາງທາງ ເຂົາວ່າ ມາລັດກໍສົມມຸດວ່າເຈົ້າບໍ່ປ່ຽນແປງ ຂ້ອຍກໍມັນບໍ່ໄດ້ຄືເກົ່າ ເພິ່ນວ່າ ຂ້ອຍຊິຍອມປ່ຽນແປງ ກໍບໍ່ປ່ຽນນັ້ນ ໄລ່ເຮົາໜີ ເຮົາເມືອເລີຍ ບາດນີ້ເຮົາກໍເມືອເຮືອນໃຜເຮືອນຂອງເຮົາເລີຍ. ອັນຕອນທີໜຶ່ງຫັ້ນ ໄລ່ເຈົ້າໜີແລ້ວ ລະມານຳເອົາເຈົ້າ. ແມ່ນ ມານຳເອົາ ແລ້ວເພິ່ນວ່າຊິປ່ຽນແປງ. ບາດນີ້ເຈົ້າກັບຄືນແມ່ນບໍ່? ກັບ ກັບເມືອຢູ່ນຳຜົວອີກ ແລ້ວຜົວລະເຮັດອີກຄືເກົ່າ. ແມ່ນ ໄລ່ນີ້ເຮົາກໍມາເຮືອນພໍ່ແມ່ເຮົາເລີຍ ເຮົາກໍມາຢູ່ເຮືອນເຮົາເອງເລີຍ ເຮົາກໍບໍ່ເມືອເລີຍ. ບາດນີ້ເພິ່ນມານຳບໍ່ ຫຼືວ່າແນວໃດ? ບໍ່ ບໍ່ມາເລີຍ. ແມ່ນ ເພາະແມ່ເພິ່ນກໍຍັງບໍ່ມາຮອດ ເຮົາມາຫຍັງ ມີແຕ່ມາ ກໍຖືວ່າ ມາເສຍເອົາແຄ່ອັນນັ້ນ ເງິນ 2 ລ້ານກັບງົວເນາະ ໂຕໜຶ່ງ ກັບເປັດ ອັນນັ້ນ ໄກ່ 12 ໂຕເທົ່ານັ້ນ. ຮີດເພິ່ນ ອັນນັ້ນ ຮີດຜີຫັ້ນນະ. ໝູນ້ອຍໂຕໜຶ່ງບໍ່ ປະມານນີ້. ໂອ້ ແລ້ວກໍຖືວ່າເຈົ້າກໍບໍ່ເອົາເລື່ອງເອົາລາວຫຍັງມາກມາຍແມ່ນບໍ່? ມັນ ເຮົາກໍບໍ່ໄດ້ເວົ້າຫຍັງ ເຮົາກໍແລ້ວ ເວົ້າງ່າຍໆ ຊະມັນອີ່ມໃນໃຈແລ້ວຊີ້ຊະເນາະ. ແມ່ນ ເຮົາກໍເລີຍບອກກັບພໍ່ແມ່ເຮົາວ່າ ແລ້ວໄປ ບໍ່ຕ້ອງເວົ້າຫຼາຍ ເຮົາວ່າ ເວົ້າທາງໃຜທາງມັນກໍຈົບ ເຮົາວ່າ ເຮົາກໍເລີຍເວົ້າແບບຊີ້ເນາະ. ເວົ້າຫຼາຍມັນກໍຫຼາຍ ແບບວ່າຄົນແບບວ່າບໍ່ມັກລູກບໍ່ເມຍນະ. ແຕ່ກໍໝູ່ເພິ່ນກໍເອົາມີຄອບຄົວກັນ ເພິ່ນໄປໄທ ເພິ່ນກໍຍັງເອົາເມຍສອງສາມຄົນນັ້ນນະ. ໂອ້ ສະແດງວ່າລາວກໍຍັງບໍ່ເປັນເຮືອນເປັນຊານວ່າຊີ້ຊະ ເອົາໄປ ເອົາປະ ເອົາປະແລ້ວເລີຍເນາະ. ແມ່ນ ກະນີ້ກໍປ່ອຍໃຫ້ເຈົ້າລ້ຽງລູກ. ແມ່ນ ລູກນີ້ເພິ່ນບໍ່ຢາກໄດ້ເລີຍບໍ່ ຫຼືວ່າແນວໃດ ຫຼືເຄີຍເວົ້າບໍ່? ເຄີຍເວົ້າຢູ່. ເຄີຍເວົ້າວ່າ ລູກນີ້ໃຫ້ຂ້ອຍບໍ່ ຫຼືວ່າປັນກັນບໍ່ ຫຼືວ່າແນວໃດ? ເພິ່ນກໍວ່າຢູ່ ເພິ່ນກໍວ່າ ຄັນວ່າລູກອັນນັ້ນກໍປັນ ເຂົາບໍ່ໃຫ້ ເຂົາເບິ່ງແຕ່ສະພາບ ເຈົ້າກໍບໍ່ກຸ້ມຢູ່ແລ້ວ ເຂົາວ່າ ຊິເອົາໄປຫຍັງລູກ ເຂົາວ່າ ເຂົາກໍບໍ່ໃຫ້ນະ ເຂົາຢ້ານເພິ່ນບໍ່ກຸ້ມຫັ້ນນະ. ໂຕກໍເອົາເລີຍ ກໍເລີຍມາເອົາລ້ຽງເອງຫັ້ນນະ. ໂອ້ ໂດຍ ເຂົາແບບ ໂດຍ ຄົນບໍ່ຈັກເຮືອນບໍ່ຈັກຊານກັນແໝ່ ຄັນໄດ້ໄປຕັ້ງແຕ່ 7 ໂມງແລງຈົນຮອດ 8 ໂມງເຊົ້າກໍມາເຮືອນຫັ້ນນະ. ໂອ້ ເອົາໄປລູກ ບໍ່ໄດ້ລູກກິນຫຍັງເລີຍນະ. ໂອ້ຍ ເດັກນ້ອຍເຮົາບໍ່ເບິ່ງບໍ່ແຍງຄັກໆນີ້ ບໍ່ໄດ້ລອດເດ້. ແມ່ນ ບໍ່ໄດ້ຍັງເປັນຄົນ ແບບວ່າຄົນຕິດຢູ່ຕິດກິນ ຕິດປອກຕິດເບຍກໍແມ່ນ ຊິເວົ້າງ່າຍໆວ່າຊະຈ້ະ ຕິດຕີ້ ແມ່ນ ສາຍຕີ້ ແມ່ນ ໂອ້ ສາຍຕີ້ ເຈົ້າກໍຖືວ່າໄດ້ເກັ່ງເຕີບໄດ້ ຜົວສາຍປາຕີ້ ອ້າວ ກໍ ບໍ່ ແບບນີ້ບໍ່ ເປັນໄປຊີ້ໄດ໋ ທີ່ເອົາລອບແລກກໍບໍ່ໄດ້ເປັນໄດ໋ ໂອ້ ຢ້ານວ່າຕຽມຕົວ ຕຽມຕົວ ໄປ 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 ບໍ່ແມ່ນເດ້ ແມ່ນນີ້ ແມ່ນ ໂອ້ຍ ອັນນີ້ຕ້ອງບອກດີເຈສາວນາງໃໝ່ເດີ ເລື່ອງໝູ່ເລື່ອງຄູ່ນີ້ບໍ່ເວົ້າໄປ ຕິດໝູ່ຕິດຄູ່ ອັນນີ້ເວົ້າຫຍອກເພິ່ນ ທຸກຄົນເອີຍ ຕິດໝູ່ຕິດຄູ່ມາກ ເພິ່ນຕິດຫຼິ້ນຕິດທ່ຽວວ່າຊີ້ຊະ ເພິ່ນ ເວົ້າງ່າຍໆ ເພິ່ນຍັງບໍ່ຢາກສ້າງຄອບຄົວກໍແມ່ນ ເພິ່ນຫາກວ່າຢາກໄດ້ເມຍ ຫາກບໍ່ຢາກມີຄອບຄົວ ບໍ່ຢາກມີພາລະຫັ້ນນະ ຄົນບໍ່ຢາກໄດ້ລູກເມຍຈັ່ງຊີ້ ເອົາ ທີແລກກໍເອົາກັນກໍບໍ່ໄດ້ເປັນຈັ່ງຊີ້ໄດ໋ ມາປີທີສອງກໍແມ່ນ ກໍເພິ່ນຕິດຫຼອກຕິດສາວກໍແມ່ນ ຕິດຫຼອກຕິດເບຍກໍແມ່ນ ມັນຫາກມີເນາະ ມັນຫາກ ມັນ ຄົນເຮົາກໍໄດ້ລູກໄດ້ຫຍັງໄປແລ້ວ ຄັນຜູ້ເພິ່ນບໍ່ທ່ຽງ ເພິ່ນຈະໄປຕົວທີວ່າໄດ້ລູກໜຶ່ງມາ ແມ່ນ ໄດ້ລູກກົກ ເພິ່ນກໍບໍ່ໄດ້ເຮັດ ເພິ່ນມາໄດ້ລູກທີສອງແລ້ວ ເພິ່ນລາວໄປຮອບ ໄປຕົວະວ່າໄປສະຫອງສົງການ ໄປລຳໄປເລີຍນະ ໄປບໍ່ມາ ສົງການມັນຫຼາຍມື້ໃດ໋ ນັ້ນແຫຼະ ມັນກໍເລີຍແລ້ວ ບາງເທື່ອເຂົາຊົດເຊີຍເປັນທິດເດ້ ປິດສົງການກໍບໍ່ເຮັດ ເອົ້າ ກໍບໍ່ກັບມາ ອ້າວ ຊົດເຊີຍວັນເນົາວັນຫຍັງໄປເລີຍໃດ໋ ມັນ ປ່ອຍເພິ່ນນະ ປ່ອຍເພິ່ນໄປເລີຍ ອັນນີ້ເພິ່ນ ອັນນັ້ນ ເພິ່ນບໍ່ຢາກຢູ່ກັບເຮົາແລ້ວ ເຮັດໄດ້ແລ້ວ ເພິ່ນບໍ່ແມ່ນເນື້ອຄູ່ເຮົາວ່າຊີ້ຊະ ແມ່ນ ຈະໄດ້ເຮົາກະທຳໃຈຫັ້ນແຫຼະເນາະ ເຮັດໄດ້ເນາະ ເຮົາກໍໄປຊະ ທາງໃຜທາງມັນ ມັນອັນນັ້ນຫຼາຍ ເຮົາກໍປ່ອຍໃຫ້ເພິ່ນໄປຊະວ່າຊີ້ຊະເນາະ ກໍເລີຍວ່າໄປທາງໃຜທາງມັນບາດນີ້ ກໍເລີຍຕົວເອງກໍເລີຍເປັນໂສດບາດນີ້ ໂສດກະຢ່າມັນ ໂສດກະຢ່າເນາະ ດຽວຮອດມື້ມັນຊິມີ ມັນກໍຊິມີ ແມ່ນ ແມ່ນ ສຳລັບ FC ຜູ້ໃດ ໂອ້ ອີ່ຕົນເດ້ ອີ່ຕົນນ້ອງແພງເດ້ ລາວລ້ຽງລູກສອງຄົນ ຜົວປະຜົວຖິ້ມວ່າຊີ້ຊະ ຜົວໄລ່ໜີວ່າຊີ້ຊະ ເວົ້າງ່າຍໆຊີ້ຊະ ຄິດອີ່ຕົນເພິ່ນທຸກຄົນເອີຍ ວ່າຢາກມາລ້ຽງລູກລ້ຽງເຕົ້າຊ່ອຍເພິ່ນ ຄິດອີ່ຕົນສົງສານເພິ່ນ ຢາກຊ່ອຍຄ່ານ້ຳນົມລູກເພິ່ນກໍແມ່ນ ນົມ ຄ່ານົມ ຄ່າຫືດຄ່າຢາ ແລ້ວລູກຄືວ່າບໍ່ສະບາຍ ແມ່ນີ້ກໍໄດ້ ລູກເພິ່ນກໍບໍ່ສະບາຍ ຕັດອ້ອຍກໍໄດ້ ມື້ນີ້ໄປຕັດອ້ອຍກໍໄດ້ເງິນ ອັນນັ້ນ 60 ພັນໜຶ່ງ 60 ພັນກີບ ໄດ້ອັນນັ້ນ 200 ບາດນີ້ ຕັດອ້ອຍ ເຫັນໄດ ສູ້ໆໄປຫັ້ນແຫຼະ ລ້ຽງລູກ ຕັດອ້ອຍ ລ້ຽງລູກ ທຸກຄົນເອີຍ ເຫັນໄດ ກະຍັງດີແຕ່ວ່າມີວຽກເຮັດຢູ່ໜ້ອຍໜຶ່ງ ຖ້າວ່າເຮົາບໍ່ມີແນວເຮັດຈັກດີແຮງ ຈະຊິເອົາເງິນເອົາຄຳມາແຕ່ໃສ ກໍບໍ່ມີວຽກ ກໍໄປຫຍັງ ແບບໄປຫາເງິນໄປຫຍັງເລີຍ ກໍເຄີຍໄປຫາຢູ່ ແຕ່ວ່າໄທນີ້ເຂົາບໍ່ເຄີຍໄປ ບໍ່ເຄີຍໄປໄທຈັກເທື່ອບໍ່? ບໍ່ ເຄີຍໄປແຕ່ເຮັດງານຢູ່ວຽງຈັນນະ ເຄີຍໄປຢູ່ວຽງ ເຄີຍໄປສອງສາມເທື່ອແລ້ວຢູ່ວຽງ ແຕ່ວ່າໄທນີ້ບໍ່ເຄີຍໄປ ໄທນີ້ບໍ່ເຄີຍໄປຈັກເທື່ອ ແມ່ນ ວ້າຍ ສົມມຸດມີໜຸ່ມໄທມາວ່າ ໂອ້ຍ ອັນ ສາວແພງ ມາຢູ່ນຳຂ້ອຍຢູ່ໄທໄດ້ບໍ່ ເຮັດແນວໃດບາດນີ້? ມີກໍແຕ່ເຂົາສຳພາດມາຖືກກ່ອນ ເຂົາກໍເວົ້າຊີ້ ແຕ່ເຂົາກໍບໍ່ເຄີຍມາຫາເຮົາເທື່ອ ເຮົາ ເຂົາຫາກເວົ້າຊື່ໆເນາະ ເຂົາ ຄັນເຂົາຈິງໃຈນະ ເຂົາມາໂລດໃດ ແບບວ່າຄືວ່າພວກເຈົ້າກົມເຫັນບໍ່ ທີ່ວ່າເຂົາສຳພາດ ຄືວ່າຄົນຮັກເນາະ ເຂົາເຈົ້າມາໂລດ ຄັນເຈົ້າຈະມາເຮັດເຮືອນເຮັດຊານໃຫ້ ອັນນັ້ນຄືຄົນເຂົາຮັກເຮົາແທ້ ຈະໄດ້ກໍຂໍໃຫ້ພໍ່ຮັກແທ້ເດີ ອັນພໍ່ກໍດີເນາະ ກໍບໍ່ພໍ່ແລ້ວກໍຢູ່ໄປຊີ້ແລ້ວ ຢູ່ລ້ຽງກັບລູກແລ້ວເນາະ ລ້ຽງລູກລ້ຽງເຕົ້າແລ້ວເນາະ ເຮັດໄດ້ ຊິພໍ ມື້ໜຶ່ງຕ້ອງພໍ ພໍ່ກໍດີເນາະ ຖືວ່າເຂົ້ານີ້ກໍໃກ້ສຸກແລ້ວນີ້ ເລີ່ມຊິໄດ້ກ່ຽວແລ້ວ ມັນຫາງຂີ້ລ້າຍນະ ແຕ່ເຂົ້ານີ້ສຸດຢາກເປັນໝາກເປັນຮວງໄດ໋ທຸກຄົນ ນີ້ມາເບິ່ງແດ່ນີ້ ກໍເປັນໝາກເປັນຮວງຢູ່ ແຕ່ວ່າມັນເຂົ້າຢູ່ໃນໂຄກໃນປ່າຫັ້ນນະ ມັນບໍ່ຢາກງາມວ່າຊີ້ຊະ ເຮັດແນວໃດ ນ້ຳບໍ່ພໍມັນ ຄືອັນໄຮ່ນີ້ ນີ້ຢາກພໍ ແຕ່ທາງລຸ່ມແລ້ວເນາະ ນ້ຳນີ້ອອກຕະຫຼອດ ທາງລຸ່ມກໍບໍ່ເປັນ ເປັນຜາ ສະແດງເຮົາປ່ອຍນ້ຳລົງໄປນີ້ຍັງບໍ່ຢາກເປັນບໍ່? ຄືວ່ານ້ຳມັນເປັນນ້ຳໆ ມັນຍັງບໍ່ເນາະ ຖ້າວ່າມັນແຕ່ເກົ່ານ້ຳຄຳນີ້ເນາະກະ ແຕ່ເກົ່າກໍແຖວນັ້ນ ແຖວຫ້ອງກໍວິດກັບພາຍນັ້ນແຫຼະ ກໍເປັນຢູ່ ພໍໄດ້ກ່ຽວ ອັນນີ້ມັນບໍ່ເປັນ ມັນຕາຍພາກ ແຕ່ມັນເປັນນ້ຳເຂົ້າບໍ່? ທາງຊິມາເຂົ້າມາຫາ ແຕ່ເກົ່າມັນບໍ່ເປັນກວ່າຫັ້ນເຂົ້າ ນີ້ເພາະວ່າ ບໍ່ຢາກເປັນປານໃດ. ເອົາ ໃຫ້ໄດ້ກໍສູ້ໆໄປຫັ້ນແຫຼະ ເຫັນໄດ໋. ສູ້ເດີ ສູ້ ວ່ານີ້ ສູ້ຕໍ່ໄປຫັ້ນແຫຼະ ສູ້ຕໍ່ໄປເນາະ ເພື່ອລູກຫັ້ນແຫຼະ ເຫັນໄດ໋. ຖ້າວ່າມີຄົນມາມັກມາຮັກເຮົາກໍຢາກໃຫ້ເພິ່ນຮັບໄດ້ເນາະ ໃນສິ່ງທີ່ເຮົາເປັນຢູ່ນີ້ແຫຼະ. ແມ່ນ. ອັນນີ້ກໍເປັນແມ່ຮ້າງ ເຂົາເອີ້ນວ່າເປັນແມ່ຮ້າງນ້ອຍໄດ໋ ຊ່ຳນີ້ຍັງນ້ອຍຢູ່ໄດ໋. ສາວແມ່ຮ້າງແກ່ ໜ້າຕາຍັງດີ ມັນເອົາຕ້ອງໄປແບບໃໝ່ໄດ໋ ອັນນັ້ນໄດ໋. ເຮົາບໍ່ໄດ້ວ່າຍັງນ້ອຍແລ້ວ 26 ຄືຊິເຂົ້າ 27. ບໍ່ 26 27 ກະຍັງເປັນແມ່ຮ້າງ ແມ່ຮ້າງອັນທຳມະດາຢູ່. ສາວແມ່ຮ້າງແກ່ມັນຕ້ອງປະມານ 40 ຂຶ້ນໄປພຸ້ນໃດ໋. ແມ່ນ. ອັນນີ້ຍັງສາວ ເປັນສາວແມ່ຮ້າງນ້ອຍຢູ່. ແຕ່ວ່າບໍ່ນ້ອຍແທ້ຫັ້ນນະ. ຖ້ານ້ອຍແທ້ຕ້ອງປະມານ 20 21 22 ສາວແມ່ຮ້າງນ້ອຍຫັ້ນນະ. ອັນນີ້ບໍ່ແມ່ນສາວແມ່ຮ້າງນ້ອຍປານໃດຫັ້ນນະ ກໍແຕ່ບໍ່ແມ່ນວ່າສາວແມ່ຮ້າງແກ່ຫັ້ນນະ. ຈັ່ງໃດກໍຕາມ ແມ່ຮ້າງກໍບໍ່ສຳຄັນເນາະ. ສຳຄັນຢູ່ທີ່ເຮົາຮັກກັນກໍພໍ ວ່າຊີ້ຊະ. ເອົາໃຫ້ກຳລັງໃຈເພິ່ນນະ ທຸກຄົນເອີຍ ຜູ້ໃດອັນມັກຫັ້ນນະ ນ້ອງແພງຫັ້ນນະ ຕິດຕໍ່ມາເດີ ຕິດຕໍ່ມາ ຕິດຕໍ່ມາ ຕິດຕໍ່ມາດິ ຊື້ໜຶ່ງແຖມສອງ ຊ່ວງນີ້ເປັນໂປຣໂມຊັນອອກພັນສານະ ຊິຕ້ອນຮັບໜ້າໜາວນີ້ນະ. ຖືວ່າເຮົາຊື້ຜ້າຫົ່ມກາຄົນນີ້ນັ້ນ ແຖມລູກໃຫ້ອີກ. ແຖມລູກ ລູກຊາຍໜຶ່ງ ຍິງໜຶ່ງ. ໂອ້ ໂດຍ ຫາໃຊ້ໄດ້ເນາະ. ແມ່ນ ລູກຍິງໜຶ່ງ ຊາຍໜຶ່ງເດ້ຈ້ະ. ເປົ່າເວີຍ ມັນລະເອົາໃຈຄົນທີ່ອັນສາຍບໍ່ຢາກອອກເຫື່ອເທແຮງນັ້ນ. ໄດ້ທັງລູກຊາຍ ລູກຍິງ ຍິງກໍໄດ້ ຊາຍກໍໄດ້. ເຫັນນະ ເພິ່ນວ່າ ຄົນເຂົາເວົ້າວ່າທາງເຮົາມັກງ່າຍ ຫາເອົາເມຍແມ່ຮ້າງ ວ່າທາງອ້າຍບໍ່ແຄ ເຂົາເຈົ້າວ່າ ໂອ້ຍ ນະ. ແຕ່ກໍແນວມັນແຫຼະ ຄັນວ່າເຂົາມັກເນາະ. ແມ່ນໆໆໆ ໂອ້ຍ ມີຮອດລູກໃຫ້ສະບາຍ ບໍ່ຢາກເອົາລູກເອງ ກໍໄດ້ລູກ ລ້ຽງລູກ. ໂອ້ຍ ສະບາຍໃຈຫຼາຍແນວ ບໍ່ເຊື່ອລອງເອົາແມ່ ກໍຍັງວ່າເດ້. ທາງອາຈານເພິ່ນກໍຮ້ອງອອກມາຢູ່ເດ້ ເພງ ວ່າແມ່ຮ້າງ ລູກສອງລູກສາມຫັ້ນເດ້. ແມ່ຮ້າງລູກສາມລູກສີ່ຍັງມີບໍ່ຈັກ ເພງມັນນະ. ໂອ້ ແມ່ນແຫຼະ ເພງເຂົາເຈົ້າກໍແຕ່ງໃສ່ຈັກຊີວິດຄົນໃດ໋. ແມ່ນແລ້ວ ຂະໜາດເຂົາອາຍຸ 40 50 ກໍຍັງເຂົາເອົາເນາະ. ແມ່ນໄດ໋ ອັນ ເຫັນບໍ່ ມີໄດ໋ ບາງຄົນອັນ 50 ປາຍກໍຍັງເປັນແມ່ຮ້າງ ກໍຍັງປະ ກໍຍັງເຮັດແນວໃດ ປະກໍຍັງເຂົາເອົາໃໝ່. ກໍຍັງເອົາໃໝ່ ກໍຍັງມີ 50 40 ປາຍ 50 ບາງຄົນນະ. ເຫັນຫຼາຍຄົນຢູ່ ແຕ່ວ່າເຖົ້າທີ່ອາຍຸ 50 ພວກອັນນະ 50 40 ກໍຍັງປະ ເຂົາກໍຍັງມີໃໝ່. ເຂົາກໍຍັງມີໃໝ່ ເຮົາເດ້ເນາະ ເຮົາກໍລໍຖ້ານີ້ແຫຼະ ມື້ໃດມື້ໜຶ່ງກໍຕ້ອງເປັນຂອງເຮົາ ວ່າຊີ້ຊະ. ເຮົາກໍຢູ່ໄປປີ ອັນນັ້ນ ຢູ່ໄປບໍ່ຊີ້ກ່ອນ ຮອດມື້ມັນມີ ມັນກໍຊິມີແຫຼະ. ຖ້າວ່າມີຄົນມາມັກມາຮັກເຮົາ ເພິ່ນຮັກຊິຮັບເຮົາໄດ້ ວ່າຊີ້ຊະເນາະ. ກໍຄົນຄົນໃດຮັບເຮົາໄດ້ກໍເອົາໄດ້ ເຂົາຮັບເຮົາບໍ່ໄດ້ ເຮົາກໍເອົາບໍ່ໄດ້ກັນແຫຼະ. ແມ່ນແຫຼະ ມັນກໍຕ້ອງຮັກເຮົາ ຮັກລູກເຮົາ ວ່າຊີ້ຊະເນາະ. ແມ່ນ. ຮັກໃນສະພາບທີ່ເຮົາເປັນຢູ່ນີ້ແຫຼະ. ແມ່ນ. ຖານະຄອບຄົວເຮົາເປັນແນວໃດແນວໃດ ມາເບິ່ງຕົວຈິງ ວ່າຊີ້ຊະເນາະ. ແມ່ນ. ມາເບິ່ງ ຄັນວ່າຢາກຮູ້ຊັດເຈນກໍມາເບິ່ງເອົາຕົວຈິງວ່າເປັນຈັ່ງໃດ. ໂອ້ ໂດຍ ຮັບໄດ້ບໍ່ ເຮືອນຊານເຮົາທຸກຍາກ ເຂົາຈະຮັບໄດ້ບໍ່ຫັ້ນນະ. ໂດຍ ໂດຍ ຄັນວ່າເຂົາຮັບໄດ້ກໍຮັບໄດ້ ຮັບບໍ່ໄດ້ກໍຢ່ານະ. ໂດຍ ແມ່ນ. ວ່າແມ່ນວ່າລົມກັນ ທາງເຟສທາງລາຍ ບໍ່ໄດ້ເບິ່ງເຮືອນຊານ ບໍ່ໄດ້ມາຫາຕົວຈິງ ບໍ່ໄດ້ມາເບິ່ງວ່າເປັນແນວໃດ ຫາເຂົາ ເຮົາບໍ່ໄປ. ແມ່ນແຫຼະ ອັນນັ້ນຄືເຮົາຊິໃຈງ່າຍໂພດຫັ້ນນະ. ບາງຄົນກໍໄປໂລດ ໄປໂລດ ລົມກັນໄປໂລດ ຊິຢ້ານຫຍັງ ກໍໄປຫາເຂົາໂລດ. ບໍ່ ບໍ່ແລ້ວເນາະ ເຮົາບໍ່ໄປ ເຮົາບໍ່ໄປ. ຂະໜາດເຄີຍເຈັບຊີຊ່ອຍມາ ເຂົາວ່າ ເຂົາໃຫ້ເຮົາລົງໄປຫາເຂົາ ເຮົາຍັງບໍ່ລົງ. ຢູ່ໄທ ຈັກຊິໄປເຮັດຫຍັງເນາະ ມັນ ເຮົາບໍ່ໄດ້ເຫັນໜ້າກັນ ເຂົາ ໄປຈັກຊິເປັນຄົນແບບໃດ ຈັກຊິຈັ່ງໃດເນາະ. ແມ່ນ. ອັນນີ້ເວົ້າງ່າຍໆ ຄຳວ່າເພິ່ນຮັກເຮົາແທ້ ເພິ່ນຕ້ອງມາຫາເຮົາໂລດໃດ໋. ແມ່ນ. ຕ້ອງ ຄັນວ່າເຂົາຮັກເຮົາແທ້ ເຂົາຕ້ອງມາເບິ່ງເຮືອນຊານເຮົາ. ແມ່ນ ມາເບິ່ງເຮົາ ມາເບິ່ງຖານະເຮົາ ເຂົາກໍຮັບ ເຂົາບໍ່ໄດ້ແລ້ວກໍຢ່ານະ. ແມ່ນ. ເອົາ ການລົມກັນວ່າ ມາເດີ ມາຫາອ້າຍບໍ່ໄດ້ ອ້າຍຊິໂອນເງິນໃຫ້ ແລ້ວລົມມາຫາ ຄ່າລົດຄ່າລາງນັ້ນອັນນີ້ ເພາະວ່າ ໄປ ຄັນວ່າເຂົາເຕັມໃຈຊ່ອຍເຮົາກໍຊ່ອຍ ເຮົາກໍເອົາ. ໂອ້ ແມ່ນແຫຼະ ອັນນີ້ຄືຄົນທີ່ບໍ່ໄດ້ຫວັງວ່າຈິງຈັງກັບເຮົາເນາະ. ທີ່ຜ່ານມາແລ້ວເຮົາເຄີຍສຳພາດໄປຫັ້ນ ເຂົາກໍມາຄອມເມັນດ່າເຮົາຫຼາຍເດ້ ທີ່ວ່າເຮົາລົງເລີຍ ເຮົາຢ່າຕອນນັ້ນ ເຫັນບໍ່? ເຂົາບໍ່ດ່າເຮົາວ່າ ຫຼອກເອົາເງິນຄຳເຂົາແລ້ວກໍເລີຍບໍ່ລົງຫາເຂົາ ມັນບໍ່ແມ່ນ. ເຂົາບໍ່ໄດ້ມາຫາເຮົາ ໄປໃຫ້ຊິໃຫ້ເຮົາລົງໄປຫາເຂົາ ເປັນແບບບໍ່ໄດ້. ຖືກ ຖືກ ຕົວນີ້ຖືກແລ້ວ ຖືກແລ້ວ. ຫຼາຍຄົນກໍດ່ານ້ອງວ່າ ອັນນັ້ນຫຼອກເອົາເງິນເຂົາຊື້ລົດຊື້ລາງໃຫ້ແລ້ວບໍ່ໄປຫາເຂົາ ເຂົາໃຫ້ໄປບໍ່ໄປ ບໍ່ແມ່ນ ບໍ່ແມ່ນເຮົາຫຼອກໃດ. ເຮົາກໍເວົ້າຊິບອກທີ່ເຂົາຟັງຢູ່ວ່າ ຄັນວ່າເຂົາມັກເຮົາແທ້ ເຂົາລົງມາຫາ ເຮົາ ຕ້ອງມາຫາເຮົາ ມາເບິ່ງເຮົາເນາະ. ເຮົາເວົ້າມັນຖືກບໍ່ ຫຼືວ່າຜິດ ເຮົາກໍບໍ່ຈັກ. ໂດຍ ແມ່ນໆ ຖືກຄວາມນ້ອງ ແຕ່ FC ແຕ່ມາຄອມເມັນດ່າເຮົາຫຼາຍຈັ່ງຊີ້ ເຮົາກໍເລີຍຍົກເລີກ ກໍບອກເຂົາວ່າ ຊຸມອ້າຍບໍ່ຕ້ອງມາສຳພາດນ້ອງເດີ ນ້ອງຊິໂຍະກ່ອນ ເຮົາກໍເວົ້າຊີ້ ແລ້ວເຂົາກໍເລີຍໂຍະ ບໍ່ໄດ້ສຳພາດ. ກໍເລີຍບໍ່ມີຜູ້ໃດມາອັນນັ້ນເລີຍເນາະ. ເພາະວ່າເຮົາກໍສຳພາດໄປກະ ເຮົາກໍບໍ່ມີກຳລັງໃຈແມ່ນບໍ່? ແມ່ນແຫຼະ FC ທຳມະດາເຮົາຫຼາຍແມ່ນບໍ່? ໂດຍ ໂດຍ FC ຖືກ ຖືກ ຄົນທີ່ວ່າເຂົາບໍ່ໄດ້ຊ່ອຍເຮົາ ແຕ່ເຂົາມາດ່າເຮົານີ້ ມັນບໍ່ຖືກຈັ່ງໃດ. ແມ່ນ ຄົນທີ່ເຂົາຊ່ອຍເຮົາ ບັດເຂົາບໍ່ໄດ້ວ່າຈັ່ງໃດ. ແມ່ນ ແມ່ນ ອັນນີ້ເຮົາຕ້ອງເຂົ້າໃຈຄົນນັ້ນ. ມັນມີທັງຄົນດີ ແລະ ຄົນບໍ່ດີເນາະ. ເອີຍ ເຮັດແນວໃດ? ແນວໃດກະສູ້ໆໄປເດີ. ໂດຍ ສູ້ໆວ່າລະ. ສູ້ໆ. ໂດຍ. ບາຍບາຍ ບາຍບາຍ. ບາຍບາຍ.